ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ທັກທາຍສະບາຍດີຈາກປະເທດຝຣັ່ງເສດ. ມື້ນີ້ອາກາດດີໆທຸກຄົນ. ມາມື້ນີ້ສາວຕິກມາມີເລື່ອງເວົ້າສູ່ທຸກຄົນຟັງ. ເປັນເລື່ອງທີ່ກ່ຽວກັບການເຮັດຄລິບວິດີໂອຢູ່ປະເທດຝຣັ່ງເສດຈັ່ງຊີ້ນະທຸກຄົນ. ມື້ວານນີ້ລາວ ບໍ່ແມ່ນມື້ວານໃດ ອາທິດກ່ອນບໍ ທີ່ມື້ອາທິດທີ່ສາວຕິກໄປບ້ານແມ່ຍ່ານະທຸກຄົນ ໄປຕັ້ງແຕ່ວັນເກີດຜົວພຸ້ນແຫຼະ ໄປບ້ານແມ່ຍ່າ ລາວແບບ ສາວຕິກລາວບອກ ເວົ້າໃຫ້ແມ່ຍ່າຟັງວ່າສາວຕິກເຮັດຢູທູບ ເຮັດອັນວິດີໂອລົງພັບບລິກ ເຮັດລົງສາທາລະນະ. ແລ້ວບັດນັ້ນລະ ຕັ້ງແຕ່ນັ້ນມາລະແມ່ຍ່າລາວກໍແບບ ເມື່ອແມ່ຍ່າລາວມັກໄປອັນອ່ານອີ່ຫຍັງອີ່ຫຍັງຈັ່ງຊີ້ນະ ແລ້ວມື້ວານນີ້ແມ່ຍ່າລາວສົ່ງວິດີໂອອັນຢູ່ຝຣັ່ງເສດ ແລ້ວທີ່ເກີດຂຶ້ນຢູ່ບອກໂດ ເປັນຜູ້ຍິງເອເຊຍ ສາວຕິກກໍບໍ່ຮູ້ວ່າປະເທດໃດເອເຊຍ ແຕ່ເປັນຄົນເອເຊຍ ເພາະເຂົາເຈົ້າຂຽນວ່າອາຊຽຕິກຈັ່ງຊີ້ນະ. ອັນສົ່ງວິດີໂອມາເປັນວິດີໂອທີ່ອັນຜູ້ຍິງເຮັດ ລາວກໍເຮັດອັນວິດີໂອຂອງລາວຊີ້ ເປັນວິດີໂອເຊລຟີທາງໜ້າຊີ້ແຫຼະ. ແລ້ວມື້ໜຶ່ງລະມີຜູ້ຊາຍຄົນໜຶ່ງ ລະມີຜູ້ຊາຍຝຣັ່ງເປັນຄົນສີດຳ ລະຟາດ ເອ ຢຸດ ຈັ່ງຊີ້ລະຮ້າຍ. ກໍຄືວ່າແມ່ຍ່າລາວບອກສາວຕິກວ່າລະວັງ ລະວັງຕົວ ເພາະວ່າຕອນນີ້ລະຢູ່ນີ້ລະຢູ່ຝຣັ່ງເສດ ລະຕອນນີ້ລະ plus en plus ຄືວ່າອັນ plus en plus ກໍຄືຫຼາຍ ຫຼາຍຂຶ້ນ ຫຼາຍຂຶ້ນ ຄົນລະເຂົາ ຄົນເຂົາມັກຄວາມເປັນສ່ວນຕົວວ່າຊັ້ນຊະ ຄືເຂົາແບບ ເຂົາຮັກຄວາມເປັນສ່ວນຕົວຫັ້ນແຫຼະ. ແມ່ຍ່າແບບບອກສາວຕິກລະວັງຕົວ ເພາະວ່າເປັນຕາຢ້ານ ເວລາໄປໃສ ຊິແບບເຮັດຄລິບວິດີໂອກໍຕ້ອງລະວັງ ແຕ່ສາວຕິກກໍລະວັງຕົວຢູ່ແລ້ວ ເພາະວ່າຄືທີ່ທຸກຄົນເຫັນຄລິບວິດີໂອສາວຕິກເນາະ ເວລາອອກໄປໃສສາວຕິກເຮັດຄລິບ ຊິບໍ່ ພະຍາຍາມບໍ່ເຮັດຄລິບເວລາໄປໃສ ເຮັດກໍແຕ່ໜ້າຕົວເອງຈັ່ງຊີ້ນະ. ຫັ້ນແຫຼະ ມັນອັນຕະລາຍ ອັນຕະລາຍອີ່ຫຼີ. ຜົວສາວຕິກກໍບອກ ລາວແບບຜົວກັບມາບ້ານ ລະຜົວກໍບອກສາວຕິກ ເພາະແມ່ຍ່າເວົ້າກັບຜົວ ລະອັນມາເວົ້າກັບຜົວ ມາເວົ້າກັບສາວຕິກອີກ ແຕ່ແມ່ຍ່າກໍສົ່ງມາສາວຕິກ ລາວກໍເປັນຕາຢ້ານອີ່ຫຼີທຸກຄົນ. ອັນນີ້ສາວຕິກກໍເວົ້າຕະຫຼອດເນາະ ເຄີຍເວົ້າໃຫ້ທຸກຄົນຟັງຕະຫຼອດວ່າຢູ່ຕ່າງປະເທດ ຢູ່ປະເທດອື່ນສາວຕິກບໍ່ຮູ້ ແຕ່ຢູ່ຝຣັ່ງເສດລະທຸກຄົນ ເຂົາເຈົ້າມັກຄວາມເປັນສ່ວນຕົວຫຼາຍ ສ່ວນຕົວຫຼາຍ ງ່າຍໆ ແບບ ຂະໜາດສາວຕິກຕັ້ງມາຢູ່ພີ້ ມັນຊຶມຊັບກໍບໍ່ຮູ້ ບາງທີໜ້າຈະເປັນຊຶມຊັບ ມັນຊຶມຊັບອັນກ່ຽວກັບອັນສິ່ງແວດລ້ອມອ້ອມຂ້າງເຮົາຊີ້ນະທຸກຄົນ. ມັກ ໜຶ່ງ ມັກຄວາມເປັນສ່ວນຕົວທີ່ສຸດ. ສັງເກດງ່າຍໆ ສາວຕິກສັງເກດເບິ່ງຕົວເອງງ່າຍໆ ຕອນທີ່ຢູ່ລາວ ຕອນທີ່ຍັງບໍ່ໄດ້ມາຕ່າງປະເທດ ເຟສບຸກລະ ໂພສທຸກຢ່າງ ໂອ້ຍ ໂອເຄ ປວດຂີ້ກໍໂພສ ໂອ້ຍ ຮ້າຍກັບໝູ່ກໍໂພສ ໂອ້ຍ ຢາກປະຊົດຄົນນັ້ນກໍໂພສ ໂອ້ຍ ມື້ນີ້ກິນເຂົ້າຢູ່ຫັ້ນ ໂອ້ຍ ມື້ນີ້ໄປພຸ້ນ ໂອ້ຍ ຢາກໄປຫັ້ນເດ້ ໂອ້ຍ ຢາກກິນເບຍເດ້ ໂອ້ຍ ຢາກຈັ່ງຊີ້ ໂພສໝົດທຸກຢ່າງ. ແລ້ວແບບສາວຕິກຕັ້ງແຕ່ມາຢູ່ນີ້ອັນ 7-8 ປີແລ້ວນະ ມາຢູ່ນີ້ແລ້ວ ສາວຕິກຈື່ວ່າບໍ່ໄດ້ໂພສຫຍັງເລີຍທຸກຄົນ ບໍ່ໄດ້ໂພສຫຍັງເລີຍ ນອກຈາກໂພສອວດລູກ ມີແຕ່ເທົ່ານັ້ນ ແລ້ວກໍກັບໂພສ ມີແຕ່ສ່ວນຫຼາຍແຊ ອັນ ແຊແຕ່ອີ່ຫຍັງວະ ອັນເຂົາເຈົ້າເຮັດອາຫານ ແລ້ວກໍສາວຕິກມັກເບິ່ງນັ້ນແຫຼະ ກໍຄືສາວຕິກສ່ວນຫຼາຍເຟສບຸກຂອງສາວຕິກລະ ເມື່ອກີ້ສາວຕິກເວົ້າຫຍັງ ເຟສບຸກຫຼືຢູທູບ ສາວຕິກຢາກເວົ້າວ່າອັນເຟສບຸກ ຕອນທີ່ຢູ່ລາວລະສາວຕິກໂພສຕະຫຼອດຈັ່ງຊັ້ນ ຕັ້ງແຕ່ມາຢູ່ຝຣັ່ງເສດລະສາວຕິກກໍສັງເກດຕົວເອງປ່ຽນໄປຫຼາຍ ສາວຕິກບໍ່ໂພສຫຍັງ ບໍ່ໂພສຫຍັງ ເວລາເວົ້າຫຍັງຮູ້ສຶກຫຍັງກໍບໍ່ຢາກໂພສ ໂພສບາງທີກໍ ໂອ້ ເທື່ອໜຶ່ງສາວຕິກເຄີຍໂພສແບບຮ້າຍຜົວຊີ້ນະ ບາງທີກໍຢາກລະບາຍຮ້າຍຜົວ ແລ້ວກໍສາວຕິກເວົ້າແບບເປັນຄຳຄົມຊີ້ນະ ແລ້ວມັນມາຄິດໄດ້ແລ້ວກໍລົບ. ມັນເປັນຈັ່ງຊັ້ນ ຄວາມເປັນສ່ວນຕົວ. ແລ້ວບັດນີ້ທີ່ສາວຕິກເຮັດຢູທູບຊີ້ນະ ແຕ່ສາວຕິກກໍບໍ່ໄດ້ບອກໝົດທຸກຢ່າງທຸກຄົນເນາະ ຊີວິດແບບເຮົາກໍບໍ່ຈຳເປັນຕ້ອງມາແບບທຸກຢ່າງຊີ້ ສາວຕິກເຮັດຢູທູບ ເຮັດ ຢາກເວົ້າສິ່ງທີ່ເຮົາຢາກເວົ້າ ເຮັດເວົ້າສິ່ງທີ່ເຮົາຢາກເວົ້າຊັ້ນລະ ບໍ່ແມ່ນວ່າເຮົາຊິມາແຊອັນຊີວິດຂອງເຮົາໃຫ້ຄົນອື່ນເບິ່ງຊີ້ວ່າ. ສາວຕິກເຂົ້າໃຈ ບາງຄົນມາເບິ່ງກໍຢາກແບບຢາກກອດຊິບ ຢາກອັນ ຢາກຮູ້ກ່ຽວກັບຊີວິດຈັ່ງຊີ້ ກໍມັນຫັ້ນແຫຼະທຸກຄົນ ມັນກໍ ນັ້ນແຫຼະ ບໍ່ຊ່າງຊິເວົ້າ ແລ້ວກໍບໍ່ຢາກພາດພິງກັນຄົນອື່ນນະ ມັນກໍມີຫຼາຍຊ່ອງຈັ່ງຊີ້ທີ່ແບບ ໂອເຄ ຊີວິດຫຍັງກໍໂຊຫຍັງ ມັນເປັນຄອນເທັນຂອງໃຜຂອງມັນ ແຕ່ຊີວິດສາວຕິກເປັນແບບນີ້. ໂອ້ຍ ກັບມາຫັ້ນແຫຼະ ກໍຄືແມ່ຍ່າລາວກໍຢາກບອກສາວຕິກວ່າ ກໍຢາກເຕືອນ ລາວກໍສົ່ງຂໍ້ຄວາມມາລະວ່າລະວັງ ອັນເວລາລາວເວົ້າວ່າ ອັນຕອນນີ້ຢູ່ຝຣັ່ງເສດລະ ອັນ ຫຼາຍຂຶ້ນ ຫຼາຍຂຶ້ນທີ່ຄົນເຂົາບໍ່ມັກ ຄົນບໍ່ມັກຄົນວ່າຊັ້ນຊະ ເວົ້າງ່າຍໆ ຄົນແບບເຫັນແກ່ຕົວ ແລ້ວກໍແບບເຫັນແກ່ຕົວ ຫັ້ນແຫຼະ ເວົ້າງ່າຍໆ ກໍຄຳວ່າເຫັນແກ່ຕົວຊີ້ນະ ແບບເຂົາເຈົ້າອັນຕະລາຍ ມັນອັນຕະລາຍ ກ່ຽວກັບຊິເຮັດຄລິບວິດີໂອຊີ້ນະ ອັນຕະລາຍ. ສາວຕິກກໍວ່າ ໂອເຄ ຂ້ອຍກໍເຮັດຢູ່ຕະຫຼອດ ສ່ວນຫຼາຍກໍເຮັດຢູ່ແຕ່ບ້ານອີ່ຫຍັງຊີ້ນະ ສາວຕິກກໍເວົ້າ ກໍເປັນຕາຢ້ານ ສາວຕິກເຫັນເປັນຜູ້ຍິງເອເຊຍງາມໆໆ ສາວຕິກເຫັນ ແລ້ວກໍເວົ້າບໍ່ໄດ້ກ່ຽວ ແລ້ວລາວບໍ່ໄດ້ເຮັດວິດີໂອໃສ່ອັນຄົນຢູ່ຂ້າງຫຼັງໃດ ແຕ່ສາວຕິກອັນ ໜ້າຈະເອົາໃສ່ນີ້ບໍ່ໄດ້ດອກ ເພາະວ່າຢ້ານມັນຊິເປັນກັອບປີ້ ແຕ່ເປັນຄລິບວິດີໂອຂອງຜູ້ຍິງເອເຊຍເກີດຢູ່ບອກໂດ ຢູ່ບອກໂດ ເກີດເລື່ອງເກີດຂຶ້ນຢູ່ບອກໂດ. ບອກໂດກໍຢູ່ເຂດອັນ ຢູ່ໃກ້ໆສາວຕິກນີ້ ກໍບໍ່ໄດ້ໄກ ແລ້ວກໍຢູ່ບ້ານອັນລຸງຂອງເດັກນ້ອຍ ບ້ານອ້າຍເຄວິນຫັ້ນແຫຼະ. ແບບອັນລາວກໍເຮັດວິດີໂອຊີ້ ຢູ່ວິດີໂອຫຍັງ ລາວກໍເວົ້າໄປຈັ່ງຊັ້ນຈັ່ງຊີ້ຈັ່ງຊີ້ ບາດໜຶ່ງຄົນນັ້ນລະຍ່າງກາຍມາແລ້ວ ເຮີ້ຍ ປຸ້ມ ແລ້ວໂທລະສັບຈົນຕົກ ແລ້ວຜູ້ຍິງກໍຕົກໃຈ ແຕ່ຜູ້ຍິງນັ້ນເວົ້າພາສາອັງກິດ ສາວຕິກໄດ້ຍິນເຂົາວ່າ ລາວເວົ້າວ່າ What is this? ລາວເວົ້າເປັນພາສາອັງກິດ ສາວຕິກຄິດວ່າຫັ້ນໜ້າຈະເປັນຄົນມາທ່ຽວ ແຕ່ຫັ້ນລະມາຕົບ ແລ້ວກໍເປັນຕາຕົກໃຈ ແບບນີ້ທຸກຄົນລະວັງເນາະ ຄົນທີ່ຢູ່ຕ່າງປະເທດ. ສາວຕິກກໍຍັງເຫັນຫຼາຍຄົນທີ່ແບບຢູ່ຕ່າງປະເທດ ແລ້ວໄປໃສກໍແບບເຮັດວິດີໂອໝົດນະທຸກຄົນ ບໍ່ວ່າຊິເປັນຫຍັງ ໄປໃສກໍເຮັດວິດີໂອຊີ້ນະ ໄປຫາດັອກເຕີກໍເຮັດວິດີໂອຈັ່ງຊັ້ນຈັ່ງຊີ້ຊີ້ນະ ກໍແບບ ແຕ່ກໍສາວຕິກກໍບໍ່ຮູ້ ກໍຄືວ່າລະຄົນຫາກໍມາຢູ່ ເຂົາເຈົ້າຍັງບໍ່ຊຶມຊັບ ມັນບໍ່ເຂົ້າໃຈ. ສາວຕິກກໍຊີ້ ສາວຕິກມາຢູ່ກັບຝຣັ່ງເລີຍນະ ສາວຕິກກໍເລີຍອັນເຂົ້າໃຈໄວເດ້ວ່າຊັ້ນຊະ. ແຕ່ສາວຕິກກໍເຫັນຫຼາຍຄົນແບບເຮັດຄລິບວິດີໂອລົງຢູທູບຊີ້ນະ ແລ້ວມັນແບບ ບໍ່ຊ່າງຊິເວົ້າ ບາງທີສາວຕິກກໍງົງ ເປັນຫຍັງເຂົາກ້າເຮັດຈັ່ງຊັ້ນຊີ້ນະ ຊີ້ນະ. ຫັ້ນແຫຼະ ແຕ່ກໍຄືວ່າລະວ່າບໍ່ໄດ້ຄອນເທັນໃຜຄອນເທັນມັນ ຢູທູບບາງຄົນກໍເປັນວຽກ ບາງຄົນກໍຢູທູບກໍແບບອັນໄດ້ເງິນ ໄດ້ເງິນຫຼາຍ ແລ້ວກໍແບບສາມາດລ້ຽງຊີບໄດ້ ແລ້ວກໍຫັ້ນແຫຼະ ເຫັນເງິນແລ້ວທຸກຄົນສາມາດ ຄືວ່າເນາະ ຄົນເຮົາສາມາດເຮັດທຸກຢ່າງໄດ້ອັນເພາະເງິນຊີ້ນະ ເວົ້າບໍ່ໄດ້ ແຕ່ກໍຫັ້ນແຫຼະ ແຕ່ກໍຕົວໃຜຕົວມັນຊະ ຫັ້ນແຫຼະ ແຕ່ຄິດວ່າແບບຄົນເຮົາມັນຮັກຊິ ຄວາມຄິດມັນບໍ່ຄືກັນ. ແຕ່ເປັນຕາຢ້ານອີ່ຫຼີທຸກຄົນ ສາວຕິກກໍຕົກໃຈ ແບບຕົວຢ່າງຊີວິດສາວຕິກທຸກຄົນ ທຸກຄົນທີ່ເບິ່ງຕິດຕາມ ແລະເຫັນຄລິບ ແລະເຫັນແຕ່ສາວຕິກຢູ່ບ້ານ ເພາະວ່າສາວຕິກມັກເຮັດຄລິບແຕ່ຢູ່ບ້ານ ເວລາສາວຕິກອອກໄປໃສຊີ້ກະໂອເຄ ໄປເວລາ ສ່ວນຫຼາຍເຫັນບໍ່ ໄປໃສຄົນດຽວສາວຕິກບໍ່ໄດ້ເຮັດນະ ຖ້າໄປໃສ ສົມມຸດຕົວຢ່າງສາວຕິກໄປຊື້ເຄື່ອງ ໄປອັນຢູ່ລີເດີນ ໄປຄົນດຽວ ສາວຕິກສ່ວນຫຼາຍບໍ່ໄດ້ເຮັດ ເຮັດກໍໂອເຄ ຖ່າຍຮູບຕີນ ຖ່າຍຮູບຕົ້ນໄມ້ຊີ້ ໜ້າຕົວເອງ ສ່ວນຫຼາຍພະຍາຍາມເຮັດຢູ່ບ່ອນບໍ່ມີຄົນ. ເວົ້າງ່າຍໆ ຕອນນັ້ນທີ່ສາວຕິກໄປວຽກແດ່ທຸກຄົນ ສາວຕິກເຮັດຄລິບວິດີໂອເນາະ ສ່ວນຫຼາຍສາວຕິກກໍແບບຢູ່ບ່ອນອັນຍ່າງກາຍ ບ່ອນອັນດາວທາວ ບ່ອນມີຄົນຫຼາຍ ສາວຕິກບໍ່ກ້າເຮັດຄລິບນະ ສາວຕິກຢ້ານ ສາວຕິກຢ້ານເຂົາຊິຫາ ຢ້ານເຂົາຊິມາຈັບໂທລະສັບ ຢ້ານຄົນມັນມີຫຼາຍພໍ່ພັນແມ່ທຸກຄົນ ແລ້ວກໍອີກຢ່າງກັບມາຢູ່ຕ່າງປະເທດເດ້ ວັດທະນະທຳບໍ່ຄືກັນ ແລ້ວກໍ education ຫຼືວ່າການສັ່ງສອນມັນບໍ່ຄືກັນຈັ່ງຊີ້ນະທຸກຄົນ ເຫັນບໍ່? ສັງເກດ ຖ້າທຸກຄົນສັງເກດຊິຮູ້ວ່າຕອນທີ່ສາວຕິກເຮັດວຽກເນາະ ໄປຍ່າງໄປ ສ່ວນຫຼາຍສາວຕິກຊິມາເຮັດວິດີໂອຢູ່ແຕ່ບ່ອນແບບບ່ອນລອດຂົວ ບ່ອນມັນບໍ່ມີຄົນວ່າຊັ້ນຊະ ບ່ອນມັນປອດຄົນ. ແຕ່ກໍໂອເຄ ຖືວ່າອັນນີ້ກໍເປັນສາວຕິກລະປ້ອງກັນຕົວເອງ ຖືວ່າດີ ແບບບາງທີກໍໜ້າຈະບໍ່ດີເທື່ອ ແຕ່ກໍເຮົາຕ້ອງພະຍາຍາມອີກວ່າຊັ້ນຊະ. ແລ້ວກໍສ່ວນຫຼາຍທີ່ສາວຕິກເຮັດຄລິບວິດີໂອຢູ່ຂ້າງນອກກໍມີແຕ່ເວລາໄປກັບຜົວແມ່ນບໍ່? ເພາະວ່າເວລາສາວຕິກໄປກັບຜົວແລ້ວ ສາວຕິກມັນ ເຮົາສາມາດປ່ອຍຈອຍຊີ້ນະຄົນ ມັນແບບບໍ່ຕ້ອງມາລະວັງໜ້າລະວັງຫຼັງຊີ້ນະ. ຖ້າໄປຄົນດຽວແລ້ວເຮົາກໍຢ້ານຊີ້ ຢ້ານ ຢ້ານແບບໂອເຄ ຄືວ່າລະຢ້ານ ມັນຢ້ານຫັ້ນແຫຼະ. ບໍ່ມີຄຳໃດຊິເວົ້າ ກໍຄືຢ້ານ ເຮົາຕ້ອງປ້ອງກັນຕົວເອງ. ແລ້ວເວລາໄປກັບຜົວແລ້ວມັນຄືວ່າເຮົາຮູ້ສຶກປອດໄພຊີ້ນະ ເຮົາປ່ອຍຈອຍເຕັມທີ່ ເຮັດຫຍັງກໍໄດ້ ເວົ້າຫຍັງກໍໄດ້ຊີ້ນະ. ມັນກໍເລີຍແຕກຕ່າງກັນ ເວລາຢູ່ຄົນດຽວກັບໄປກັບຜົວ ເພາະວ່າມັນເປັນບ້ານເຂົາ ຫັ້ນແຫຼະ. ຜົວສາວຕິກກໍເປັນຄົນບວກໄດ໋ຊະ ເປັນສາຍບວກ ສາຍບວກໃສ່ສະເພາະຄົນທີ່ກວນຫັ້ນແຫຼະ ແຕ່ວ່າດີກັບລູກກັບເມຍທີ່ສຸດລະ ຜົວສາວຕິກນີ້. ໂອ້ຍ ຍ້ອງຜົວອີກແລ້ວ ເຫັນບໍ່? ສາວຕິກເປັນແບບນີ້ທຸກຄົນ ເວລາເຮັດຄລິບຈັ່ງຊີ້ ຄຳເວົ້າທີ່ແບບເວົ້າດີກັບຜົວຊີ້ ປາກຫວານກັບຜົວ ສ່ວນຫຼາຍສາວຕິກບໍ່ໄດ້ເວົ້າກັບຜົວ ບໍ່ໄດ້ເວົ້າກັບຜົວນະ ສ່ວນຫຼາຍເວົ້າຄລິບນີ້ ແຕ່ເວົ້າຈາກໃຈ ສາວຕິກຍ້ອງ ສາວຕິກເປັນຄົນບໍ່ມັກລະເວົ້າແບບປາກຫວານອັນຊີ້ນະ ມັນກໍບໍ່ແມ່ນປາກຫວານ ບໍ່ແມ່ນເຟກ ມັນກໍແມ່ນມາຈາກໃຈ ແຕ່ສາວຕິກສ່ວນໜ້ອຍຊິ ສາວຕິກຊິປາກຫວານກັບຜົວ ເວົ້າຫວານກັບຜົວ ແບບດີຈັ່ງຊັ້ນຈັ່ງຊີ້ ສ່ວນຫຼາຍສາວຕິກຊິບໍ່ເວົ້າຕໍ່ໜ້າຜົວ. ເຫັນບໍ່ ມື້ນັ້ນສາວຕິກ ຜົວສາວຕິກຊິມັກເວົ້າຕະຫຼອດລະ ເວລາແບບຈັ່ງຊັ້ນຈັ່ງຊີ້ ເວລາສາວຕິກເວົ້າກັບຜົວ ສົມມຸດເວລາສາວຕິກເຮັດຄລິບວິດີໂອ ເຮັດຄລິບວິດີໂອແລ້ວມີຜົວຢູ່ຂ້າງໆ ແລ້ວສາວຕິກວ່າ ຜົວຂ້ອຍດີຈັ່ງຊັ້ນຕິ ສ່ວນຫຼາຍຜົວສາວຕິກຊິເວົ້າ ເຫັນບໍ່ ເຈົ້າເວົ້າດີເພາະວ່າເປັນວິດີໂອ. ສ່ວນຫຼາຍຜົວສາວຕິກຊິເວົ້າຈັ່ງຊີ້ ສາວຕິກ ເພາະວ່າສາວຕິກສ່ວນຫຼາຍສາວຕິກບໍ່ໄດ້ປາກຫວານຫຼາຍ ຊິເປັນຈັ່ງຊັ້ນແຫຼະ. ແຕ່ບໍ່ເປັນຫຍັງ ຜົວລາວກໍມາເບິ່ງຄລິບວິດີໂອສາວຕິກຕະຫຼອດ ລາວກໍຮູ້ ລາວຮູ້ ລາວຮູ້ ຢູ່ນຳກັນດົນແລ້ວມັນ ອີ່ຫຍັງວະ ມັນຮູ້ຈັກນິໄສກັນ ແລ້ວກໍເລີຍບໍ່ຈຳເປັນ ບາງຢ່າງບໍ່ຈຳເປັນຕ້ອງອະທິບາຍຊີ້ນະ ບາງຢ່າງ. ແຕ່ຜົວສາວຕິກລະມັນຮູ້ລື່ນ ຮູ້ລື່ນ ບາງທີເນາະ ບາງທີເຮົາກໍຢາກຫຍອກຈັ່ງຊີ້ນະ ສົມມຸດເວົ້າງ່າຍໆ ສາວຕິກເວົ້າ ສົມມຸດວ່າເວົ້າ ໂອເຄ ໂອ້ຍ ຢາກກິນມາມ່າເຜັດ ມາມ່າເຜັດ ແຕ່ມາມ່າເຜັດບໍ່ມີ ແລ້ວຜົວສາວຕິກ ລາວຊິເວົ້າ ລາວຮູ້ວ່າສາວຕິກຢາກກິນ. ບາງທີສາວຕິກກໍເວົ້າຫຍອກຊື່ໆນະ ຫຍອກເພາະວ່າເຮົາຮູ້ນິໄສຜົວ ລາວວ່າ ໂອເຄ ຖ້າເຮົາເວົ້ານີ້ລາວຊິໄປ ຊິໄປຊອກຊີ້. ແຕ່ບາງທີມັນ ເຮົາເວົ້າຫຍອກແລ້ວລາວກໍຄິດແທ້ ບາງທີລະ ມີຫຍັງອອກຈາກປາກເມຍແລ້ວລາວໄປຄິດຫຼາຍ ສາວຕິກບໍ່ມັກ. ເຮົາກໍບໍ່ມັກ. ແຕ່ຊຸມື້ນີ້ຫັ້ນແຫຼະ ສາວຕິກກໍພະຍາຍາມບໍ່ເວົ້າຫຍັງ ບໍ່ຢາກໃຫ້ລາວຄິດຫຼາຍ ຍ້ອງຜົວ. ດຽວລາວຊິມາເບິ່ງ ລາວຊິມາຄອມເມັນກວນ. ໄປທຸກຄົນ ຫັ້ນແຫຼະ ໄປລະ. ສຳລັບຄລິບນີ້ ສາວຕິກກໍມາເວົ້າໃຫ້ທຸກຄົນຟັງຊື່ໆວ່າ ມັນເປັນຈັ່ງຊັ້ນຢູ່ປະເທດຝຣັ່ງເສດ. ສາວຕິກຄິດວ່າຢູ່ຕ່າງປະເທດ ຫຼາຍໆປະເທດໜ້າຈະຄືກັນເນາະ ໜ້າຈະຄືກັນ ແຕ່ວ່າຢູ່ຕ່າງປະເທດລະ ໂຊນຢູໂຣບວ່າຊັ້ນ ຢູ່ຢູໂຣບ ຢູ່ຕ່າງປະເທດວ່າຊັ້ນຊະ ເຂົາຄວາມເປັນສ່ວນຕົວ ແລ້ວເຂົາເຈົ້າໃຫ້ຄວາມສຳຄັນກັບຄວາມເປັນສ່ວນຕົວຫຼາຍ. ຫັ້ນແຫຼະ ອັນນີ້ກໍມາເວົ້າໃຫ້ທຸກຄົນຟັງ ໃຫ້ທຸກຄົນລະວັງຕົວ ທຸກຄົນ ຄົນທີ່ໃຊ້ຊີວິດຢູ່ຕ່າງປະເທດ ມັນອັນຕະລາຍ. ຫັ້ນແຫຼະ ກໍອັນຕະລາຍມີຢູ່ທຸກປະເທດ ແຕ່ອັນນີ້ກ່ຽວກັບການເຮັດວິດີໂອ. ຖ້າຢູ່ລາວເຮັດວິດີໂອໃສ່ກໍໄດ້ເນາະ ບໍ່ໄດ້ເວົ້າ ສ່ວນຫຼາຍບໍ່ມີໃຜເວົ້າຫຍັງໃຫ້ ແຕ່ວ່າຢູ່ຕ່າງປະເທດມັນເປັນຈັ່ງຊັ້ນທຸກຄົນ ອັນຕະລາຍ. ເຂົາບໍ່ມັກ ເຂົາກໍຄືບໍ່ມັກ ກໍຄືທີ່ສາວຕິກເວົ້າຕະຫຼອດ ຖ້າມື້ໃດມື້ໜຶ່ງເຂົາມາເຫັນໜ້າເຂົາ ເຖິງວ່າເຂົາຊິບໍ່ຮ້າຍເຮົາໃນເວລາທີ່ເຮົາເຮັດວິດີໂອ ແຕ່ວ່າມື້ໃດມື້ໜຶ່ງແລ້ວເຂົາມາເຫັນຢູ່ຊ່ອງ ແລ້ວເຂົາເຫັນໜ້າເຂົາ ເຂົາສາມາດຟ້ອງເຮົາໄດ້ຈັ່ງຊີ້ນະ. ເພາະວ່າເຮົາແບບສາວຕິກຊີ້ເນາະ ເຮົາເຮັດຄລິບລົງຢູທູບຊີ້ນະ ມັນແບບ ມັນເປັນສາທາລະນະ ແລ້ວມັນກໍອັນຕະລາຍແດ່ໜ້ອຍໜຶ່ງ. ຫັ້ນແຫຼະ ໄປລະ ມາຝອຍ ເຈີກັນໃໝ່ຄລິບໜ້າທຸກຄົນ.